ໃສ່ເບັດຊ້ຳ ໃສ່ເບັດຊ້ຳມື້ນີ້. ໄມ້ຂອງເຮົາເປັນໄມ້ໃຫຍ່ ໄມ້ໃຫຍ່ ໄມ້ລົ້ມ. ເຫຍື່ອຂອງເຮົາກໍເປັນເຫຍື່ອປາ ເຫຍື່ອປານ້ອຍ. ໃສ່ເບັດເບີຫຍັງ? ເບັດເຮົາເປັນເບັດເບີ 5 ເນາະ. ໃສ່ເບັດຊ້ຳທີ່ແມ່ນ້ຳຂອງ ຂອງກຳມັດໃສ່ ລໍຊົມຜົນງານມື້ອື່ນເນາະ ມື້ອື່ນຕອນເຊົ້າ ຊິໝານຫຼືບໍ່ໝານ. ໂອ້ ໂຕບັກໃຫຍ່ເລີຍ ປານ້ອຍເຮົາກະ ປານ້ອຍໂຕບັກໃຫຍ່. ວິທີການກ່ຽວ ແທ້ໆ ຕິດດິນມັກແບບນີ້ແຫຼະ ກ່ຽວກະເທິງໆນີ້ແຫຼະເນາະ ມີຫຍັງກໍແນະນຳມາກໍໄດ້. ຖືວ່າບໍ່ມີຫຼຸດນະເນາະ ເກາະໝ່ອງນີ້ນະ ປາກໍບໍ່ຕາຍອີກ. ໝາຍຂອງນາຍພານເຮົາ ມີທັງລອບທັງຈັນໝ່ອງນີ້ ນີ້ຄືຈັນ ຕອນນີ້ຊິເປັນສາຍລອບ ເຮົາມາໃສ່ເບັດອີກ ຖືວ່າອາດຈະເດັດໆນະໝ່ອງນີ້ ສູນລວມ ທັງເບັດ ທັງລອບ ທັງຈັນນະ ລົງໄປ ໃຜຊິໝານ. ເຮົາຕ້ອງເຊັກເບິ່ງກ່ອນເນາະ ຜືນມັນຊິເປັນແນວໃດ ຊິກ້ຽງຫຼືແນວໃດ. ໄມ້ໃຫຍ່ລົ້ມ ມື້ນີ້ມາລ່າປາໃຫຍ່ມື້ນີ້. ມັນໆເດີ.